ສະບາຍດີທຸກຄົນ, ມື້ນີ້ເຮົາມາງານດອງເນາະພີ່ນ້ອງເນາະ, ມາງານດອງຢູ່ເຂດບ້ານນອກພີ່ນ້ອງ. ມື້ນີ້ຊິພາພີ່ນ້ອງມາຊົມເນາະ ວິຖີຊີວິດງານດອກງານດອງແຖວບ້ານນອກຄອກນາພີ່ນ້ອງເນາະ. ນີ້ຄືທີມງານຂອງຝ່າຍຊາຍເນາະພີ່ນ້ອງເນາະ, ໄປງານດອງຢູ່ເຮືອນເຈົ້າສາວເນາະ. ນີ້ ໄປໝົດລູກຫຼານພີ່ນ້ອງເນາະ, ກະບັນດາຍາດຕິພີ່ນ້ອງເນາະ ໄປເບິດເນາະ. ມາຮອດເຮືອນ ກຳລັງຂຶ້ນເຮືອນແລ້ວພີ່ນ້ອງເນາະ. ທາງເຈົ້າພາບເພິ່ນກະຮັບໃຊ້ເນາະ, ຖ້າເອົາເກີບເດີພີ່ນ້ອງເດີຫັ້ນເນາະ. ຜູ້ຈັບສອບເຫຼືອງລາວຖືເກີບເນາະ, ເອົາເກີບໃສ່ສອບເນາະ, ຢ້ານເກີບຝ່າຍຊາຍເສຍເນາະ ຫຼືວ່າເກີບທາງເຂີຍເນາະ ຢ້ານເສຍເນາະ. ແລ້ວເຂົາເຈົ້າໃສ່ສອບ ຮັບຜິດຊອບໝົດເນາະ. ນີ້ຂຶ້ນມາຮອດເຮືອນແລ້ວພີ່ນ້ອງເນາະ. ນີ້ທາງເຖົ້າແກ່ເພິ່ນກະເອົາເຫຼົ້າເນາະ, ເອົາເຫຼົ້າມາ ທຳອິດຕ້ອງເອົາເຫຼົ້າກ່ອນພີ່ນ້ອງເນາະ. ມີເບຍກໍບໍ່ໃຫ້ເອົາເບຍເນາະ, ເອົາເຫຼົ້າກ່ອນ ແລ້ວເພິ່ນຍໍພາເຂົ້າເນາະພີ່ນ້ອງເນາະ. ນີ້ຈະມີກ້ວຍເນາະ, ມີມັນດ້າງ, ມີອ້ອຍເນາະ, ເຂົ້າໂພດ ແລ້ວກະໄກ່ເນາະພີ່ນ້ອງເນາະ. ນີ້ ກິນເຂົ້າແລ້ວພີ່ນ້ອງເອີຍເນາະ. ຫຼັງຈາກເພິ່ນມອບໄກ່ແລ້ວກະບິແບ່ງກັນເນາະ, ເຮັດເປັນພາເປັນພາ. ທາງເຂີຍກະໄປມອບໃຫ້ເຂີຍຕໍ່ອີກເນາະ, ຜູ້ທີ່ມານຳກັນເນາະ. ເພິ່ນຍໍໃຫ້ເຂີຍເນາະ, ທາງເຈົ້າບ່າວກໍຍໍໃຫ້ເຂີຍຕື່ມເນາະ, ແລ້ວຈັ່ງກິນເຂົ້ານີ້ເນາະພີ່ນ້ອງເນາະ. ກິນເຂົ້າພີ່ນ້ອງ, ກິນກໍກິນນຳກັນເລີຍເນາະ, ທັງເຂີຍທັງກະເປີນີ້ເນາະ. ຫຼັງຈາກກິນເຂົ້າແລ້ວເພິ່ນເອົາຜູ້ສາວເນາະ ຫຼືວ່າມືອ່ອນເນາະ ຍິນເບຍເນາະ, ຍິນເຫຼົ້າຍິນເບຍພີ່ນ້ອງເນາະ. ມີຜູ້ສາວແດ່ ມີເມຍຜູ້ເປັນລຸງ ຫຼືວ່າຜູ້ເປັນອ້າວເນາະ ກໍມີເນາະ, ນ້າສາວກໍມີເນາະ ຫຼືວ່ານ້ອງເມຍກໍມີເນາະ, ນ້ອງເມຍຜູ້ເປັນເຈົ້າບ່າວເນາະ. ເພິ່ນຈະຍິນເຫຼົ້າຍິນເບຍພີ່ນ້ອງເນາະ. ນີ້ເນາະ ຫຼັງຈາກນີ້ກະ ຫຼັງຈາກກິນເຂົ້າແລ້ວເນາະ ທາງເຈົ້າພາບເພິ່ນກະມອບໃຫ້ລູກສາວໂຕນີ້ເນາະ, ຈະມີຜ້າຫົ່ມເນາະ, ມີເສື່ອປູເນາະ ແລ້ວກະສາດເສື່ອເນາະ, ຜ້າຫົ່ມ ໝອນເນາະ. ນີ້ກະຕາມວິຖີຊີວິດຂອງຊົນເຜົ່າຫັ້ນແຫຼະພີ່ນ້ອງເອີຍເນາະ. ນີ້ບັດນີ້ທາງເຈົ້າຊາຍ ເຈົ້າບ່າວເນາະ, ບໍ່ແມ່ນເຈົ້າສາວເດີພີ່ນ້ອງເດີ ຂໍອະໄພນຳ. ອັນນີ້ທາງເຈົ້າບ່າວເນາະ ຈະຕອບ ຫຼືວ່າມອບໃຫ້ເນາະ ຈຳນວນເງິນ 8 ລ້ານເນາະ ມື້ນີ້ເນາະ, ແລ້ວກະຈຳນວນໝໍ້ອີກເນາະ, ໝໍ້ກະຢູ່ທີ່ແປດໜ່ວຍເນາະ, ແລ້ວກະຖ້ວຍຢູ່ໃນໝໍ້ເນາະພີ່ນ້ອງເນາະ. ຢູ່ໃນໝໍ້ຈະມີຖ້ວຍເນາະ, ຖ້ວຍກໍປະມານ